ຢູ່ເທິງສອງໂຕ. ໂຕນີ້ປະມານ ໃສ່ປະມານໂລນີ້ພີ່ນ້ອງ. ໂອ້ ສ່ຳກັນໂຕນີ້ ສ່ຳກັນເນາະ. ເດ ຕົ້ມໃສ່ຜັກກະແຍງຄັກແລ້ວ ຕົ້ມແບບຕົ້ມສົ້ມ. ສະບາຍດີພີ່ນ້ອງ ກາບທັກທາຍສະບາຍດີເນາະ ພົບພໍ້ກັບບ່າວຄຳແສງບັນນາ. ພີ່ນ້ອງ ມື້ນີ້ກະມາເລາະປ່າເນາະ ເລາະທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງ ເລາະຍິງນົກຍິງໜູເນາະ ກະຫາກິນຫາຢາກວ່າຊັ້ນຊະ ຍາມທ່ຽງໆ ຍາມເພນໆເນາະ. ກະໄດ້ນົກໂຕໜຶ່ງພີ່ນ້ອງ ໄດ້ນົກເຂົານ້ອຍເນາະ ນົກເຂົາລາຍ. ເຫັນນົກເປັດເນາະ ເປັດປ່າ ກະມັນບໍ່ໄດ້ຍິງຊ້ຳພີ່ນ້ອງ ຍິງບໍ່ໄດ້ຊ້ຳເນາະ ກະພາດໄປ. ຫຼາຍຢູ່ ນົກໜູກະພໍດີຍິງເນາະ. ເລາະປ່າ ຝົນກະຕົກພີ່ນ້ອງ ທ້ອງຟ້າຄຶ້ມເນາະ ພາຍຸເຂົ້າພີ່ນ້ອງ. ອັນນີ້ກະທົ່ງນາອ້າຍເນາະ. ມື້ນີ້ກະເລີຍເຫັນນ້ອງລັດພີ່ນ້ອງ ນ້ອງລັດເພິ່ນຈົ່ມຢາກກິນອັນ ເພິ່ນວ່າຕົ້ມປາເຄິງ ຕົ້ມສົ້ມປາເຄິງ ແກງປາເຄິງ ອ່ອມປາເຄິງ ຫຍັງນີ້ແຫຼະພີ່ນ້ອງ. ພໍດີພີ່ນ້ອງ ຄຳແສງມາເລາະປ່າກະພໍດີມາເຫັນອັນ ອ້າຍເພິ່ນໃສ່ເບັດເນາະ ເພິ່ນຢາມເບັດວັນເສົານີ້ແຫຼະພີ່ນ້ອງ. ເພິ່ນກະໄດ້ປາເຄິງສອງສາມໂຕເນາະພີ່ນ້ອງ ພຸ້ນຢູ່ເທິງນຳເນາະ ແລ້ວກະຢູ່ນີ້ນຳພີ່ນ້ອງ. ປາເຄິງພໍດີໃສ່ ພໍດີໂລໜຶ່ງພີ່ນ້ອງ ໂລໜຶ່ງວ່າໂລນິດໆນີ້ແຫຼະ ພໍດີເນາະ. ກະຄຳແສງດຽວຊິຊື້ນຳອ້າຍເນາະພີ່ນ້ອງເນາະ ຊື້ນຳອ້າຍໄປໃຫ້ນ້ອງລັດເຮັດກິນ ຢູ່ຖຽງນາເຮົາພຸ້ນແຫຼະເນາະ. ດຽວຊິໂທບອກເພິ່ນວ່າໃຫ້ເພິ່ນໜຶ້ງເຂົ້າຖ້າເນາະ ພໍດີຄຳແສງເອົາປາເຄິງເມືອກະຊິເຮັດຢູ່ເຮັດກິນນຳກັນເລີຍນະ ຢູ່ຖຽງນາເນາະ. ໂອ້ ນົກພີ່ນ້ອງ ນົກເຂົາກະຫຼາຍ ນົກເຈົ້າກະຫຼາຍ ນົກຍາງກະຫຼາຍ ນົກປູປີກປູປາກະຫຼາຍພີ່ນ້ອງ. ດຽວຄຳແສງຊິເອົາປາຂຶ້ນກ່ອນພີ່ນ້ອງ. ເພິ່ນໃສ່ຢູ່ແມ່ນ້ຳເຊແຫຼະພີ່ນ້ອງ ເພາະວ່ານາເພິ່ນຕິດແມ່ນ້ຳເຊເນາະ. ເພິ່ນໄດ້ແມ່ນສາມສີ່ໂຕເນາະ ແຕ່ວ່າເອົາໄປຂາຍນຳແດ່ ແລ້ວກະກິນນຳແດ່ເນາະ. ເພິ່ນຜູກໄວ້ກະສາມໂຕເນາະ ຢູ່ເທິງໂຕໜຶ່ງເນາະ ຢູ່ເທິງສອງໂຕ. ໂຕນີ້ປະມານ ໃສ່ປະມານໂລນີ້ພີ່ນ້ອງ ໂລໜຶ່ງ ໂລນິດໆນີ້ແຫຼະເນາະ. ດຽວຄຳແສງຊິຜູກແລ້ວກະເອົາເມືອເນາະພີ່ນ້ອງເນາະ ຊິຜູກອັນຫິ້ວເອົາ ພໍດີຕົ້ມໃສ່ໜໍ່ໄມ້ສົ້ມ ຫຼືວ່າແກງໃສ່ໜໍ່ໄມ້ສົ້ມເນາະພີ່ນ້ອງ. ເຮົາໜໍ່ໄມ້ສົ້ມເຮົາກະມີ. ໄດ້ຂອງກິນແລ້ວພີ່ນ້ອງເອີຍ. ໄປເລາະຍິງມື້ວານນີ້ກະໄດ້ນົກສາມສີ່ໂຕເນາະພີ່ນ້ອງເນາະ ເລາະຢູ່ນຳທົ່ງໄຮ່ທົ່ງນານີ້ແຫຼະ ກະເອົາໄປໃຫ້ເຖົ້າແມ່ກິນນຳ. ເພິ່ນໃສ່ເບັດໃຫຍ່ພີ່ນ້ອງເນາະ ໃສ່ເບັດໃຫຍ່ຖືກ ບາງມື້ໝານກະໄດ້ຮອດສອງສາມໂຕເນາະພີ່ນ້ອງ ບາງມື້ ແຕ່ບາງມື້ບໍ່ໝານກະໄດ້ມື້ລະໂຕ ບາງມື້ກະບໍ່ໄດ້ເນາະພີ່ນ້ອງ. ອັນນີ້ຄືປາເຄິງ ຝັ່ງໄທເຂົາເອີ້ນປາກົດຄັງ ຫຼືປາເຄິງຄືກັນນີ້ແຫຼະ. ພໍດີຕົ້ມສົ້ມພີ່ນ້ອງ ສົດ ຕົ້ມໃສ່ໜໍ່ໄມ້ສົ້ມ ພໍດີງາມ. ດຽວຊິເອົາເມືອໃຫ້ນ້ອງລັດເນາະ ເພິ່ນດີໃຈແລ້ວແຫຼະພີ່ນ້ອງ ເພາະວ່າເພິ່ນຈົ່ມຢາກຫຼາຍມື້ແລ້ວ ເຫັນເພິ່ນຈົ່ມຢາກ ກະເລີຍວ່າຊິຊື້ເມືອເນາະ. ໄປ ດຽວໄປພົບພໍ້ນຳກັນພີ່ນ້ອງ ຊິເຮັດເມນູໃດກິນ. ດຽວໄປເບິ່ງອີກອັນສອງໂຕຢູ່ເທິງເນາະ ເພາະວ່າເພິ່ນວ່າອີກສອງໂຕຢູ່ເທິງ ເພາະວ່າມີໂຕໜຶ່ງໃຫຍ່ ແລ້ວກະມີໂຕໜຶ່ງນ້ອຍເນາະພີ່ນ້ອງ. ໄປເບິ່ງຢູ່ເທິງນຳກັນວ່າຊິພໍດີງາມບໍ່ ຊິປ່ຽນເອົາບໍ່ ຫຼືຊິເອົາໂຕນີ້ເນາະພີ່ນ້ອງເນາະ. ໄປ ຂຶ້ນມາຮອດຖຽງອັນອ້າຍແລ້ວເນາະ. ດຽວມາເບິ່ງວ່າເພິ່ນວ່າປາເພິ່ນມີຜູກໄວ້ຢູ່ນີ້ນຳເນາະ. ອ້າວ ໄກ່ເພິ່ນຕາຍເລີຍນີ້. ອ້າຍໂຕຄຳແສງຖືມາ. ເບິ່ງ ຊິພາເບິ່ງ ເພິ່ນຜູກໄວ້ນຳມື້ນີ້. ໂອ້ ນີ້ເດ້ ໂຕນີ້ໃຫຍ່ປານໃດວະ? ໂອ້ ສ່ຳກັນໂຕນີ້ ສ່ຳກັນເນາະ. ເດ້ ໂລໜຶ່ງ ເພິ່ນວ່າສອງຕູ້ ນີ້ໃສວະ? ເຫັນໂຕນີ້ ຫຼືວ່າຫຼານມາເອົາແລ້ວບໍ່? ເພິ່ນວ່າໃນເງົາເດື່ອເດີ ເຫັນໂຕດຽວເນາະ. ໂອ້ ໄກ່ເພິ່ນຕາຍພີ່ນ້ອງເອີຍ. ຍັງເຮັດມັນວະ ໝຸ່ນເລີຍຄໍມັນ ຈັນພອນ ຈັນພອນກິນໄກ່ເດ້ນີ້ ກັບແຊງກັນຍິງນົກ ໄດ້ນົກ. ໄປ ດຽວຊິຍ່າງເມືອຖຽງພີ່ນ້ອງ ຖຽງກໍໃກ້ໆນີ້ແຫຼະ ນ້ອງລັດເພິ່ນຢູ່ຖຽງເນາະ ເອົາປາເມືອເຮັດສູ່ກັນກິນ. ເອົາໂຕດຽວແຫຼະພີ່ນ້ອງ ໂຕນີ້ເອົາ ດຽວຊິບອກໃຫ້ຫຼານອອກມາເອົາເນາະ. ພໍແລ້ວ ໂຕດຽວກໍພໍແລ້ວ. ລືມໄປຖາມນ້ອງລັດກ່ອນ ຢ້ານວ່າເພິ່ນຢາກໄດ້ອີກໂຕໜຶ່ງເນາະ ເອົາເມືອໃຫ້ແມ່ຄຳແສງນຳຢູ່ບ້ານ. ໄປ ຄຳແສງຈອບຍິງນົກເຈົ້າຢ່າງນີ້ ໂອ້ ພີ່ນ້ອງເອີຍ ຄ້ານປານນັ້ນກັນແທ້ນະ. ມັນຢູ່ພຸ້ນ ມັນຢູ່ຫວ່າງພຸ້ນ ສີ່ຫ້າໂຕ ແຕ່ວ່າມັນຢູ່ໄກເນາະ. ຄຳແສງຍິງອະໄລ ຈົນໂຕຜູບເລີຍພີ່ນ້ອງ ຈົນບໍ່ເປັນໄປເລີຍ. ບັດແລ້ວຄຳແສງນັ່ງພົກອີກ ໝູ່ຢ້ານໝູ່ມັນລົງ ບັດໄປເບິ່ງອີກເທື່ອໜຶ່ງ ຢືນເສີຍພີ່ນ້ອງ ຢືນ. ຄຳແສງແລ່ນໄປ ເພິ່ນວ່າບິນຂຶ້ນພີ່ນ້ອງ ບິນຂຶ້ນ ໂອ້ ໄປຈັບພຸ້ນ ແຕ່ວ່າບໍ່ໜ້າຈະລອດພີ່ນ້ອງ ມັນເຈັບ. ໄປ ຍ່າງເມືອຖຽງເຮົາພີ່ນ້ອງ. ຝົນຕົກ ຝົນຕົກພີ່ນ້ອງ ສາມມື້ແລ້ວຝົນຕົກ. ອະໄລ ອະໄລມາເຄິ່ງ ນະ ອັນນີ້ນ້ອງຂ້ອຍ ອັນນັ້ນ ຈະໄປເອົາໄວ້ໃສ? ພະນັກ ອັນນີ້ນ້ອງຂ້ອຍ ຍິງເອົາ ຍິງເອົາໄດ້ເນາະ ອັນນັ້ນ ເປັນກົກໝາກ ແມ່ນບໍ່? ພະນັກ ອັນນີ້ນ້ອງຂ້ອຍ ປາເຄິ່ງພີ່ນ້ອງ ຖືປືນເພາະໄດ້ປາເຄິ່ງມາ ເຮັດໄດ້ແນວໃດ? ເອົາລົດໄປ ເປ້ອອກລົດໄປສີຂາວ ມັນມາຈະໃຫ້ມັນ ເຈັບຄໍ ເອົາໄປເລີຍ ມັນລຸກມັນເລີຍ. ເອີ ມັນຂັບເຮົາບໍ່ເປັນຊະ ຈີ່ໄປລັກປາໝູ່ ຜູ້ຊາຍເຈົ້າ ເຈົ້າມາທາງໃດ? ຂ້ອຍຄືບໍ່ເຫັນໄດ້ຂຶ້ນມາ ຂ້ອຍມາກ່ອນແຕ່ເຫິງ ມານາ ເຈົ້າຄືບໍ່ເຫັນຈະຂີ່ຂຶ້ນມານີ້ ເຈົ້າອ້ອມພຸ້ນບໍ່? ອ້ອມໃສກໍຂີ່ລົງໄປ ຂີ່ຂຶ້ນມາ ໄປທາງໃດ? ນິໄສຄືບໍ່ເຫັນ ບໍ່ເຫັນ ບໍ່ເຫັນ ອາເປ້ນອນ ອາເປ້ນອນຢູ່ໃນອູ່ ຢູ່ເຝົ້າປາ ແລ້ວກໍມາ. ສະບາຍດີພີ່ນ້ອງ ນີ້ຄືບໍ່ເອົາປາເມືອ ເອົາເມືອ ສະບາຍດີ ສະຫວັດດີເດີ ມື້ນີ້ອ້າຍຄຳແສງໄດ້ປາ ໂອ້ຍ ກະໝູ່ວ່າໂຕນ້ອຍເອົາໄວ້ກິນ ຄືບໍ່ເອົາມາກິນ ເຈົ້າຄືລັກເອົາບັດນີ້ ມັນຫາຍຂອງຂ້ອຍ ຂອງເຈົ້າກໍຢູ່ໃນໜອງຫັ້ນແຫຼະ ເອົາ ສະແດງວ່າໄດ້ສອງໂຕ ແມ່ນບໍ່? ໄປຍັງສອງໂຕ ຕົ້ມ ກັນນີ້ແຫຼະ ໂຕໃນໜອງກໍສ່ຳກັນ ຕົ້ມໃສ່ຜັກຂະແຍງພໍດີແຫຼະ ເຮັດຢາກມາຫຼາຍມື້ ຈຸ່ມ ຫາເຫັດ ເອົາເບັດມານຳນີ້ ມັນປົບ ກິນເບັດແລ້ວມັນປົບ ໄປຫາຍິງນົກຍິງໜູ ເພິ່ນໄດ້ນົກອີ່ຫຍັງນີ້ເຂົາເອີ້ນ ເຂົາ ນົກເຂົາໂຕ ເຂົານ້ອຍ ເຂົາຫຼາຍ ນົກເຂົາໂຕກໍຕ່າງອີກບໍ່? ໜຶ່ງແລ້ວ ຈະເອົາມາເຮັດຫຍັງບັດນີ້? ເຂົາເອົາມາແຕ່ໃນບ້ານ ໃຫ້ຈະເອົາມາ ໂອ້ ອັນນີ້ FC ວ່າ ອັນວ່າຄຳແສງຄືຫາກິນໝານແທ້ ເຈົ້າກໍເບິ່ງໜ້າຕາຕິພີ່ນ້ອງ ສະບາຍດີ FC ຂ້ອຍເຮັດຈັ່ງໃດ ໃນໜ້າເຈົ້າຫັ້ນຍິງໂຕຜູບລົງແລ້ວ ນົກເຈົ້າ ນົກຍາງ ຄືໃສ ແມ່ເລືອດເຕັມຢູ່ໃນນ້ຳ ແກ້ວ ບັດມາແລ່ນໄປ ເພິ່ນວ່າບິນຂຶ້ນ ເອົາເລີຍ ໄປຜູ້ໄປຈັບຢູ່ທາງເບື້ອງໜ້າອາຍຸ ບໍ່ນະ ເຈົ້າແກ້ວເລີຍ ຂັງໄວ້ ໄດ້ອີ່ຫຼີ ໄດ້ໂຕດຽວ ຕົ້ມ ອັນນ່າ ເຮັດຈຸ່ມກໍແຊບ ປາເຄິ່ງ ແຕ່ລະປາເຄິ່ງ ນ້ອງດັດວ່າຊິຊວນຫຼານດົກໄປເກັບພອນເຂົ້າຂຶ້ນຂ້າງໃນອັນ ໃນຕໍເຟືອງ ຊວນຫຼານ ອັນນີ້ກຳລັງຊິໄປເນາະ ນົດເນາະ ເອີ ໄປໄປ ກໍກຳລັງຊິໄປ ແລ້ວກໍຊິເກັບຜັກຂະແຍງມານຳ າກໍກິນເຂົ້າແລ້ວພີ່ນ້ອງ. ກິນເລີຍ. ເອີ ເຂົາກິນເສ ກິນສວນຈຸ່ມ. ປ້າເຮັດແນວໃດກິນ? ທັງໃບກ່ອນຕອນແລກ ລັກເອົາ ຕອນແລກອະ ໃສ່ແລ້ວກໍເອົາເມືອ ເອົາເມືອໃຫ້ແມ່ນຳ ແກງ ແກງໃສ່ໜໍ່ໄມ້ສົ້ມ ຕົ້ມໃສ່ໜໍ່ໄມ້ສົ້ມ. ບໍ່ ຊິຕົ້ມໃສ່ຜັກຂະແຍງ. ເອີ ກໍໃສ່ໜໍ່ໄມ້ສົ້ມ. ກໍເລີຍບໍ່ໄດ້ ກິນ ໃສ່ໝາກຂາມເອົາ ປະເພດແບບຕົ້ມສົ້ມ. ໂອ້ ໃສ່ໝາກຂາມ. ຈະເອົາໂຕເບື້ອງໃດ ແຊບໆໂລດ. ມີຈັກໂຕນີ້ນ້ອງ? ສອງ. ຈັກແລ້ວ ເຂົາບໍ່ໄດ້ເອົາພໍໂຕເດ້ນີ້ ເຂົາເອົາຢູ່ພຸ້ນ ຢູ່ໜ້າພຸ້ນ. ຈະເອົາຢູ່ໜ້າ. ຈັ່ງບໍ່ ຈັ່ງບໍ່ເຫັນປາ. ເອົານີ້ກາງໜ້າ ຢູ່ໜ້າລຸ່ມ ໜ້າຂະບອນ. ເອີ ພໍເພິ່ນໄດ້ ຂ້ອຍໄປຫາປານະ ຫາກໍບໍ່ເຫັນ. ຂ້ອຍໄດ້ຍິນແຕ່ສຽງເຈົ້າເອີ້ນ ໂອ້ ໃຜ ໃຜ. ເອີ ເພາະວ່າອັນນັ້ນແຫຼະ ຂ້ອຍຢູ່ລຸ່ມ ຂ້ອຍຢູ່ເບື້ອງໜ້າ. ແມ່ນລາວເມືອລະບໍ່? ໜ້າລາວພາຍເຮືອໄປຢາມເບັດລາວຢູ່ເທິງ. ແບບນັ້ນວ່າເຂົາເອົາໄປສົ່ງ. ຂ້ອຍກໍຍ່າງລັດມາ ຂ້ອຍວ່າຊິຂີ່ມານຳເຈົ້າ ຂ້ອຍໄດ້ຍິນແຕ່ສຽງລົດຕະລຸນຕະລຸນ ເພິ່ນວ່າ ປາມາເນາະ ໄປທາງພຸ້ນ ໄດ້ຍິນສຽງລົດໄປທາງພຸ້ນ. ເອົາປາມາເນາະ. ຊິລັກເອົາຫຍັງ ຂ້ອຍບອກແລ້ວແຫຼະ ຂ້ອຍຊິເອົາມາກິນໂຕໜຶ່ງ ມີໂຕດຽວແຫຼະຢູ່ພຸ້ນ ນີ້ໆ ຈັກແລ້ວນີ້ ນ້ອງຫຍັງ ຂ້ອຍເຫັນໂຕດຽວນີ້ນີ້ກະ ບໍ່ໄດ້ບອກວ່າມາກິນ ມັນຢູ່ບ່ອນນີ້ ເຫັນໃນເງົາອັນນັ້ນແຫຼະ ຜູກໄວ້ອັນດຽວຫັ້ນ. ເອີ ແລ້ວກໍມັນຢູ່ເບື້ອງນີ້ອີກອັນໜຶ່ງ. ເທົ່າໃດຊັ້ນ ເອົາເບິ່ງ ເບິ່ງ ມັນສອງໂຕ ໂຕໜຶ່ງຫັ້ນສ່ຳນີ້ ນ້ອຍກວ່ານີ້ອີກໂຕໜຶ່ງ. ສ່ຳກັນໂຕໜຶ່ງ ຂ້ອຍຈັບເບິ່ງ ເບິ່ງໂຕ ຂ້ອຍຈັບເບິ່ງຫັ້ນສ່ຳກັນ. ເອີ ສະແດງວ່າໂຕນ້ອຍຢູ່ຂ້າງພຸ້ນ. ໂອ້ ມີໄດ້ຈັກຂີດນີ້ ເພິ່ນພະຍາຍາມໜ້າຈະໄດ້ອີກບໍ່ຈັກ ເພາະວ່າເພິ່ນວ່າວັນເສົານີ້ຍັງບໍ່ທັນໄດ້ຢາມເພິ່ນ. 6 ຂີດ 7 ຂີດ ເກືອບໂລພຸ້ນແຫຼະນີ້ ຕົວນ້ອຍໆ 8 ຂີດ ເພິ່ນບໍ່ຈັກນີ້ ໂຕບັກໃຫຍ່ໜຶ່ງພີ່ນ້ອງ ນີ້ໄປຈ້ະ ຕົ້ມໃສ່ຜັກຂະແຍງຄັກແລ້ວ ຕົ້ມແບບຕົ້ມສົ້ມ. ພາກັນໄປເກັບພອນເຂົ້າ ໄປໆໆ ເອົາຂຶ້ນຄ້າງໄວ້ ຕີຄ້າງໄວ້. ເອີ ຕົວໃດມັນລົງລຸ່ມມັນເລາະ ອັນນັ້ນເບິດ. ຂ້ອຍຊິກິນເຂົ້າ ຂ້ອຍຫິວ. ກິນຂອງໝູ່ລະໝູ່ໃຜ. ໂອ້ຍ ກິນແລ້ວກໍຕ້ອງເຮັດວຽກເດ້ເນາະພີ່ນ້ອງເນາະ ຫຼືວ່າກິນແລ້ວເມືອບໍ່ໄດ້ແລ້ວ ແຕ່ວ່າກັນຝົນ. ໝູ່ໃຜໃຫຍ່ບໍ່ໄດ້ເອົາເມືອຊັ້ນບໍ່? ໃຫ້ເອົາໄປເອົາເມືອຈະມາຝາກຄືບໍ່? ໂທບອກລຸງຄຳ ລຸງຄຳກໍບໍ່ເຫັນ ຈັກໄປໃສ ວ່າບໍ່ເຫັນ. ຈະເມືອບໍ່ເຫັນ. ຮະ? ຈະເມືອ ຄົນເມືອໃນບ້ານ. ແມ່ນລາວຢູ່ເຮືອນເມຍລາວ. ບໍ່ເຫັນ ເຂົາວ່າ ເມຍກໍບໍ່ເຫັນເນາະ. ບໍ່ ພາກັນໄປຫາອັນນັ້ນບໍ່ຈັກ. ອ້າຍວ່າຄຳແສງຊິຜູກຄໍຕໍ່ແຂນ ຊິໄດ້ເມຍແລ້ວພີ່ນ້ອງເອີຍ ອ້າຍຜູ້ລາວບໍ່ສະບາຍ. ອ້າຍຜູ້ພິການເດ້ ຜູ້ຫຼັງລາວຫັ້ນນະ ລາວຫັ້ນເປັນ ລາວຄອບ ຄອບບໍ່ເຂົາເອີ້ນ ໂຄດ. ລາວຊິຜູກແຂນ ຊິກິນດອງຫັ້ນແຫຼະ ຜູກແຂນກິນດອງ ຜູກແຂນສົ່ງເນາະ ປະມານວັນສຸກຊິມານີ້ແຫຼະ ວັນສຸກຊິມານີ້ແຫຼະພີ່ນ້ອງ. ມື້ນີ້ວັນຈັນເນາະ ອີກປະມານ 4 ມື້ 3-4 ມື້ນີ້ພີ່ນ້ອງ ກໍເປັນງານ ເອົາ ກໍຜູກເອົາ ຜູກແຂນເຂົ້າພາຂວັນເນາະພີ່ນ້ອງເນາະ. ກ່ຽວ ກ່ຽວເຮັດໃຫຍ່ບັດ ກ່ຽວເອົາຜັກຂະແຍງ. ຜູ້ໃດທີ່ຢາກຊ່ອຍ ຢາກຊັບພອດ ກໍຢາກຜູກແຂນ ກໍສາມາດທັກຫາຄຳແສງໄດ້ເດີເນາະພີ່ນ້ອງເນາະ. ແມ່ນວ່າຢາກຜູກແຂນອ້າຍ ເພິ່ນກໍຊິເອົາລູກເອົາເມຍແຫຼະພີ່ນ້ອງເນາະ. ຕັ້ງແຕ່ເກີດມາເພິ່ນກໍແມ່ນ 30 ປາຍແລ້ວພີ່ນ້ອງ 40 ແລ້ວ 30 ປາຍແລ້ວ ກໍຍັງບໍ່ທັນໄດ້ມີເມຍນຳໝູ່ຈັກເທື່ອ ເພາະວ່າເພິ່ນນັ້ນເປັນຄົນທີ່ວ່າເປັນຄົນພິການເນາະ ບໍ່ສົມປະກອບ ເພິ່ນວ່າເປັນຄົນແບບເສຍອົງຄະ ບ້ານເຮົາກະພິການເສຍອົງຄະ. ໄດ້ແລ້ວ ເພິ່ນກະບໍ່ແຂງແຮງແດ່ວ່າຊັ້ນຊະ. ນີ້ປາແບະ ເຮັດວຽກເຮັດງານກະບໍ່ຄ່ອຍເຕັມທີ່ຊັ້ນຊະ ກະ ປາແບະ 44 ແຕ່ວ່າເພິ່ນກະ 42 ກະເອົາກັນ ມີຜູ້ສາວ ແຕ່ກະຊິເອົາກັນນີ້ແຫຼະ ປະມານວັນສຸກຕົວນີ້ແຫຼະ ຊິຜູກແຂນສົ່ງເພິ່ນເນາະ. ກະຍິນດີນຳເນາະພີ່ນ້ອງເນາະ ອ້າຍເພິ່ນເນາະ ຄອບເປັນຄົວແລ້ວ. ເຫັນເຈົ້າຈົ່ມຢາກກັນດອກ ເຂົາລະ ໂອ້ ຂ້ອຍ ຕົວນັ້ນເດ້ ປາເຄິ່ງ ຂ້ອຍເລີຍວ່າ ໂອ້ ນ້ອງລັດຢາກພໍດີ ກໍເລີຍ ອ່ະ ເອົາໄປໃຫ້ນ້ອງລັດເລີຍຊະ. ເອົາມາຈຸບແດ່ ໃຫ້ລາວປະມານ ໃຫ້ແສນໜຶ່ງ. ມາຈຸບແດ່ ຈະໃຫ້ເດ້ ຍັງ ເອົາໃຫ້ເອງເດີຊະ ໄປຊິຈຸບໃຫ້ເອງເດີ. ມາຈຸບມາ ໄປພີ່ນ້ອງ ເຈີກັນຄລິບໜ້າ EP ໜ້າເດີ. ຄລິບໜ້າອີ່ຫຍັງ ຂ້ອຍຊິລົງ ຊິຈົບໄວ້ພຽງເທົ່ານີ້ແຫຼະ ບາຍບາຍ. ວ້າວ.